ເອົາ ສະບາຍດີພໍ່ແມ່ພີ່ນ້ອງ. So ເຮົາມາເບິ່ງວິວຢູ່ນີ້ກ່ອນ. So ພວກເຮົາຊິໄປວິວໂມເທວແຖວນີ້ ແລ້ວກໍເບິ່ງ ຂຶ້ນມາເບິ່ງເທິງໆນີ້ນະ. ໂອ້ ງາມເລີຍ. So today is early in the morning with my boy Johnny. Hey, what's up, Johnny? ສະບາຍດີ. Good morning, guys. Good morning. Love you guys. Yeah, they love you too, Johnny. Yeah, everybody love Johnny. I love all you guys. I wish you guys the best and good health and everything for your family and for yourself. And you guys are part of my life, man. So, it's family now, right? Love and subscribe and thumbs up, you know. Yeah, that's it. Thumb up, yeah. Thumb up. Comment, comment, anything. Anything. Anything that will help us grow, will help us to become better, or, I mean, anything. Any advice? Yeah. That's what we need. We read every comment, everybody comment. So Yeah, we do. Any advice for us to become a better, what we do, what we do wrong. Yeah, yeah. So better version. Just let us know. Yeah. Yeah. So, I mean, look at this motel we at. This is actually our last day here. Last. What's the name of the motel? Sanction Resort Beach, yeah, something like that. Resort. Yeah, yeah. So it's over here, between Vang Vieng and Muang Phueng. So they say by September, the water's supposed to rise up. But look at that mountain view. This early in the morning. It's nice view too. So we on the mountain top, the hilltop. Got swimming pool on that side too. Let's go this side. So they still building that one right there. So give it a month or two, that will be done. It's the second day here. Yeah, it's been really good. Yeah. It's been a very good experience and Yeah. such a, you know, such a good time for me because, you know, because of the mess that I was in. So, you know, it kind of release your, yeah, it kinda some, yeah. Feels, you seem happy. You look, yeah, I am big happy. Smile on your face, you know? I am happy, but there's that little spot in there that's still dark. It's still that little sad part, you know what I mean? Yeah, but you get over it. You overcome that. You get over it soon. So, exactly. And right now, I'm just like, you remember, I think it was yesterday when we had that conversation that, you know, and I think it was in the room where we're out here eating. And remember we were doing the burger taste testing. Yeah, yeah. And we went really deep into that conversation. Oh, yeah. And, you know, it really, you know, it really hit me hard, you know, because of what the things that you told, you know, we discussed and things like that from friend to friend. Yeah. And brother to brother, yeah, you know, it's sometimes it's about us doing us, you know, being us, you know, doing us for once, loving ourselves. Love yourself first before you can love other person. Yeah, exactly. You know, instead of just giving your heart out, being so thirsty about love, you know? Then you're gonna get hurt. Yeah, yeah, because it hurts. 'Cause people love to hurt people. Yeah, it hurts like shit, dude. It hurts. I know. Yeah. And, I don't wanna feel that pain. Just to cry in front of millions of people, it's not on purpose. Yeah. That's the human heart right here, you know? The soul. It just get, I don't know, it just tapped out, you know? Yeah. Yeah, so, but I'm over it, you know, I'm over it. And she's gonna have to live with that, and that's on her conscience, you know? And I don't wish anything bad on her, but, you know, she's gonna get what's coming to her, you know? Yeah, you know? So just life move on. Yeah, life just goes on, you know, you know? No, don't stop for nobody. Yeah, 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 you know. If you stop for somebody, if something happened to you, that's the end of your life too, you know? Exactly. I forgive all these people that hurted me, you know, or treated me really bad. Learn to love. Yeah, yeah, I forgive them. Yeah, but I do not forget what they did. Never forget. Never forget what they did. Yeah. Let's go see if that guy is, Okay. Okay. ອ້າຍມາແລ້ວບໍ່? ແລ້ວໄປ So, he probably went back to the room. ອັນນີ້ເປັນນາມບັດ. ໂອບັດບໍ່? ບອກຊື່ແດ່. ບຸນເຮືອງ. ບຸນເຮືອງບໍ່? ອໍ ຊື່ບຸນເຮືອງ. So this the card right here. ຄັນພີ່ນ້ອງຕິດຕໍ່ອ້າຍບຸນເຮືອງ. ຊິພາເຮົາໄປໃສກ່ອນຕອນນີ້? ດຽວເຮົາຊິພາໄປເບິ່ງອັນ ພາໄປເບິ່ງຫ້ອງ ເບິ່ງຫ້ອງກ່ອນເນາະ. ດຽວເຮົາພາໄປເບິ່ງຫ້ອງດີລັກ ໂຕທີ່ເຮົາຫາກະຣີໂນເວດໃໝ່ຫັ້ນ. ອໍ ດີລັກໂຕເຮັດໃໝ່. ໂອເຄ ໄປ. So we gonna go look at the deluxe. ແນະນຳຕົວເອງກັນບໍ່? ຮະ? ແນະນຳຕົວເອງກັນບໍ່? ເອີ ກັນ ເອົາໂລດ ມາເປັນ ເອົາເນາະ. ໂອເຄ ສະບາຍດີ ຂ້າພະເຈົ້າຊື່ທ່ານບຸນເຮືອງ ອຸນທະຍົດເນາະ ເປັນຜູ້ຊ່ວຍຜູ້ຈັດການຢູ່ຣີສອດຊົງຊະຣີ ກໍຄືຂ້າພະເຈົ້າໄດ້ມາເຮັດວຽກຢູ່ນີ້ໄດ້ເປັນເວລາ 9 ປີແລ້ວ ຜູ້ຊ່ວຍ. 9 ປີແລ້ວ. ໂດຍ. ເຫິງເນາະ. ແຕ່ກີ້ເປັນບັນຊີ 5 ປີ ແລ້ວກະມາເປັນຜູ້ຊ່ວຍຜູ້ຈັດການອີກ 4 ປີ. ດຽວເຮົາພາໄປເບິ່ງຫ້ອງ. Okay, let's go look at the room. ແບບສ່ວນຫຼາຍຄົນອີ່ຫຍັງມາທ່ຽວຫຼາຍໆຫັ້ນ? ສ່ວນເຮົາຈະມີຢູ່ສອງລະດູການເນາະ. ລະດູການທຳອິດກໍຄືເຮົາຈະມີຊ່ວງ ເຮົາເອີ້ນຊ່ວງ peak season ຫຼື high season ເລີ່ມແຕ່ເດືອນ 10 ຫາເດືອນ 4. ຊ່ວງນັ້ນປະມານ 70% ຈະເປັນຄົນຢູໂຣບ. ຢູໂຣບບໍ່? ຫຼັກໆຈະເປັນຄົນຝຣັ່ງເສດເນາະ. ອໍ. ແລ້ວກະທີ່ເຫຼືອກະປະສົມປະສານ. ອໍ. ບັດນີ້ຊ່ວງ low season ກໍຄືເດືອນ 4 ຫາເດືອນ 9 ຈະ 50-50 ເລີຍ ປະສົມປະສານກັນໄປ. ເດືອນ 9 ແບບມັນຊິມີຄົນຫຼາຍເດ້ເນາະ. ຄັນ ແມ່ນ ຕອນເລີ່ມເດືອນ 10 ໄປເຈົ້າ. ເດືອນ 10 ໄປ ໂດຍ ນ້ຳຂຶ້ນອີ່ຫຍັງກໍ ໂອ້ ນ້ຳຂຶ້ນຫຼາຍ ມີກິດຈະກຳລ່ອງເຮືອ ຂີ່ jet ski. Jet ski, everything. So he say on when September come, the water rise and it's gonna be a lot of people. It's gonna be really nice. Yeah. So this the deluxe. ແມ່ນລະ ຕົວນີ້ຈະເປັນຫ້ອງດີລັກ ທີ່ວ່າເຮົາຫາກະ So ກຳລັງເຮັດ ໂອ້ ງາມພຸ້ນນະ. Nice and clean. Look at that. ເບິ່ງ ຕົວນີ້ ຫ້ອງຕົວນີ້ປົກກະຕິຫັ້ນ ທຸກຫ້ອງແມ່ນສາມາດເຮັດອັນຕຽງຄູ່ໄດ້ໝົດເນາະ. ໂດຍ. ຖືວ່າເຮົາຈະແຍກຕຽງອອກ. ເອົາຕຽງອອກ ແລ້ວກະທຸກຫ້ອງແມ່ນສາມາດໃສ່ອັນຕຽງເສີມໄດ້ສອງໜ່ວຍ. ອໍ. ທຸກຫ້ອງກໍຈະມີລະບຽງບ່ອນນັ່ງຫຼິ້ນ. So the outside. ຄັນ so when the water rise ເດືອນ 9 ເດືອນ 10 ເນາະ. ໂດຍ. ນ້ຳຂຶ້ນ ລະດັບນ້ຳຈະຢູ່ກ້ອງຕົ້ນງິ້ວນີ້ເລີຍ. ອໍ ແມ່ນບໍ່? ແມ່ນ. ໂອ້ ຢູ່ກ້ອງຕົ້ນນະ. ແມ່ນ. ສອງອັນນະ. ໂອ້ ແຕ່ລະປີອັນໂຕນັ້ນເຮົາຈະຖ້ວມ ໂຕຫາດຊາຍເຮົາຈະຖ້ວມບ່ອນເຮົານັ່ງກິນເຂົ້າມື້ຄືນນີ້. ອໍ ກະວ່າຫ້ອງແບບນີ້ ລາຄາແບບຈັ່ງໃດ? ຕົວນີ້ຊ່ວງ low season ເຮົາເລີ່ມຕົ້ນ 62 ໂດລາເຈົ້າ. 62. ໂດຍ ແລ້ວຄັນວ່າຊ່ວງ high ກະ 72 ມີແຕ່ເພີ່ມ 10 ໂດລາ ລະຫວ່າງຊ່ວງ low ກັບຊ່ວງ high. ໂອ້ ຄັນ ໂອ້ ແບບນັ້ນ ແບບ high ແບບເດືອນ 10 ຂຶ້ນໄປ. ແມ່ນແຫຼະ ເດືອນ 10 ຮອດກາງເດືອນ 4. ອໍ ແລ້ວກະກາງເດືອນ 4 ໄປເຂົາເອີ້ນຊ່ວງ low ແລ້ວກະລາຄາຈະ ແລ້ວລາຄາລົງ 10 ໂດລາ. ອໍ. ແຕ່ລະປະເພດຫ້ອງ. ອໍ. ເຮົາຈະມີທັງໝົດຢູ່ຫ້າປະເພດຫ້ອງເນາະ. ເຮົາຈະມີຫ້ອງ superior ຫ້ອງ deluxe, deluxe pool side ແລ້ວກະຫ້ອງ suite ແລ້ວກະຫ້ອງຄອບຄົວ. ອໍ ມີເບິດເລີຍເນາະ ຄັນຊັ້ນ. ມີໝົດເລີຍ. Family ມາອີ່ຫຍັງອີ່ຫຍັງ. ຖ້າລູກຄ້າຄົນໃດສົນໃຈກໍມີແຕ່ຕິດຕໍ່ຫາ ສອບຖາມຂໍ້ມູນເພີ່ມເຕີມຕາມອັນນາມບັດນັ້ນກໍໄດ້. ແມ່ນ. ເອີ ເຮົາແບບເຮົາກໍໂຊແຫຼະ ຢູ່ໃນທາງໜ້າຫັ້ນນະ. ຄັກ ຂ້ອຍມານີ້ຢູ່ນີ້ແບບມ່ວນ ມ່ວນຫົວໃຈແບບ ແມ່ນ ມັນມິດດີ ມັນມາເພື່ອແບບຜ່ອນຄາຍ calm ແລ້ວກໍອີ່ຫຍັງ. ແມ່ນ ມັນບໍ່ມີຫຍັງລົບກວນເນາະ. ແມ່ນ. ຊ່ວງນີ້ກໍຈະເປັນແບບຊ່ວງ low ທີ່ວ່າລະດັບ ບໍ່ມີລະດັບນ້ຳ ແຕ່ວ່າມັນກໍຈະໄດ້ອີກຟີລໜຶ່ງຕ່າງຫາກ. ແມ່ນເນາະ ກໍ enjoy the calmness ນັ້ນແຫຼະ ເຫັນງົວ ເຫັນຄວາຍ ເຫັນຄົນໄປຫາກິນ ເຫັນຫາປາ. Yeah. ແລ້ວຊ່ວງນ້ຳຂຶ້ນມັນກໍຈະໄດ້ຟີລໜຶ່ງຕ່າງຫາກ. Yeah. ມັນຊິ ນ້ຳມັນກໍ ໂອ້ ຊິງາມກວ່າເກົ່າເນາະ. ງາມ ງາມກວ່າເກົ່າ ງາມຄົນລະແບບ. ອັນນີ້ແບບຈະເຫັນແບບທຳມະຊາດ ສີຂຽວ. ແບບ ໄປ ໄປໝ່ອງໃໝ່ອີກຕານີ້. So see how nice this ສ້າງໃໝ່ເລີຍເນາະນີ້ brand new. Let's go look at the restroom. So they got, you know, free refrigerator with beer and drink in there too. You can look, they got safety box in there too, TV, make your own coffee. So simple. AC. So the restroom. So this the to makeup table, to shoe. Got the restroom right here. And it's nice. And shower. Oh, nice. And the closet right here. Nice. So I started at 60, 62 to 70. ໂຕດີລັກ ອັນແບບນີ້ເຮົາຈະມີທັງໝົດຫົກຫ້ອງເນາະ. ຫົກຫ້ອງ. ແມ່ນລະ ຖືວ່າຫາກະເຣໂນເວດແລ້ວທ້າຍປີກາຍ. ອໍ. ແຕ່ລະຫ້ອງຈະມີຫ້ອງນ້ຳ ຫ້ອງອາບເປັນຂອງສ່ວນຕົວ. ເປັນສ່ວນຕົວ. It's nice. ອີ່ຫຍັງກໍ ໂອ້ ສະອາດອີ່ຫຍັງເບິດ. ແຂກມາກໍປະທັບໃຈແລ້ວ ມັນຫ້ອງກວ້າງຂວາງ. ກວ້າງ ຄອບຄົວມາ ເຮົາມັກແຜນທີ່. ແມ່ນ ຕົວນີ້ກໍງາມເລີຍ. The Lao map right here. Nice. So ມີເບິດ See all the ອັນນັ້ນແຫຼະ ໂຕອັນ ເຮົາຊິພາໄປຫ້ອງປະຊຸມເນາະ ແລ້ວກໍຄ່າວໆນະ ບໍ່ໄດ້ ອັນຢູ່ສະນ້ຳກັບອັນຫາດຊາຍເດ້ ອ້າຍໄດ້ຖ່າຍໄປໝົດແລ້ວບໍ່ ຫຼືວ່າຕ້ອງໄດ້ໄປ? ໄປເບິ່ງອີກກໍໄດ້ ເບິ່ງວິວຂອງມັນ ມັນເປັນ ໂດຍ ເຮົາໄປອັນຊັ້ນ ເຮົາຂຶ້ນໄປຫ້ອງປະຊຸມແລ້ວກໍ ໂອເຄ ແລ້ວກໍລົງໄປເລີຍນະ ຫາດຊາຍເນາະ. ໂອເຄ ແມ່ນ. So really nice. Yeah, I mean, it's affordable. I mean, for people from the state come down here. ແຕ່ວ່າເຮົາຊິພາໄປເບິ່ງອັນຫ້ອງປະຊຸມເນາະ. ໂອເຄ ຂຶ້ນເທິງ. ຖືວ່ານອກຈາກທີ່ວ່າເຮົາໃຫ້ການບໍລິການກ່ຽວກັບຫ້ອງພັກ ແລະ ກິດຈະກຳ ເຮົາຍັງຮັບອັນຈັດຫ້ອງປະຊຸມ ຖືວ່າຫ້ອງປະຊຸມເຮົາຈະຢູ່ດ້ານນີ້ ຖືວ່າຫ້ອງຮັບໄດ້ 30 ຄົນເນາະ. 30 ຄົນ. That's the meeting room ນະ. ນີ້ໄປ. So go check out the meeting room. So it hold 30 people in the meeting room. ໂຕນີ້ສ່ວນຫຼາຍຈະເປັນພວກ corporate ເນາະ ເຮົາຈະເຮັດແບບເປັນແພັກເກັດ ກໍຄືຄັນຖ້າວ່າຈອງຫ້ອງປະຊຸມໂຕນີ້ແມ່ນສາມາດ ມັນຈະລວມອຸປະກອນຢູ່ໃນຫ້ອງ ເປັນ flip chart ເປັນ projector ເປັນບິກ ເປັນສໍ ແລ້ວກະຈະມີ coffee break ສອງເທື່ອເນາະ ຕອນເຊົ້າ 10 ໂມງ ຕອນສວຍ 3 ໂມງ ແລ້ວກະລວມອາຫານສວຍ ຈະເປັນລາວ set menu. ອໍ ຄັນແບບມາປະຊຸມກັນອີ່ຫຍັງ like have a meeting. ສ່ວນຫຼາຍຈະເປັນແຂກບໍລິສັດເນາະ ແມ່ນ ທີ່ວ່າຫາກັບປະຊຸມວາງແລ້ວນີ້ ມັນແຂກບໍລິສັດ GIZ ຈາກເຢຍລະມັນ ແລ້ວກະອັນ Lux Dev ຂອງອັນ Luxembourg. ອໍ ກັບປະຊຸມແລ້ວເມື່ອວານກ່ອນ. So they have a meeting for, like, if you want to have a meeting, like corporation, like a business, you come get a room. Business meeting. Yeah, business meeting. They come get a room here and they have a business meeting, yeah. And they offer breakfast, pencil and all that stuff. Oh, okay. That's nice. You have to, like, if they book the meeting room, you have some, like, material that includes, like, flip chart, projector, pens. Lub hoob no yog tias nej tuaj toob kas, tias nej tuaj tham txog noj txog kev ua lag luam, ces lub hoob no lawv muab tso cia rau nej, lawv muab kho rau hnub nej xav toob kas no ces lawv pab zaub pab mov lawv los tu, lawv muab xaum muab no los pab nej, ces nej tuaj no nej cov kwv tij Hmoob yog nej los tuaj pab phooj no ces qhov chaw no yog qhov chaw zoo kawg nkaus na. Ces nej nrog nws tham, nws yog tus los ua tas nrho ib puas xyoo no na. Also includes two coffee break in the morning at 10, and we will have three kind of snacks, and also at 3 p.m. Okay. And also includes lunch for the meeting package. Tav su noj mov tib si, ces nws los tag nrho rau ib qho package na. So over here got swimming pool. Look at how big and nice every, got plant, got housekeeping, they got housekeeping the plant too. And they got a whole bunch of fruit tree too. Like, ນ້ຳນີ້ກໍຈະມີລູກບາເນາະ ຫຼືວ່າລູກຄ້າສາມາດມາອາບນ້ຳຢູ່ໃນນີ້ ແລ້ວກໍສາມາດສັ່ງ ສາມາດສັ່ງບາ ຂອງແນວດື່ມ. Oh, so they got swimming pool and the bar, you know, you can see it. Yeah. So ກໍມີແບບໄປຕຶກເບັດຫັ້ນເນາະ ມື້ວານພວກເຮົາໄປ ໂດຍ ກໍມີແບບເຊົ່າຄັນເບັດອີ່ຫຍັງ ມີ ແບບ ເຮົາຈະມີກິດຈະກຳຢູ່ຫຼາກຫຼາຍເນາະ ແຕ່ສຳລັບຊາວຄັນເບັດໂຕນີ້ນະ ເຮົາເປັນບໍລິການໃຫ້ແຂກຫຼິ້ນຟຣີໂຕນີ້ນະ. ອໍ ແມ່ນ. ເຮົາຊອກເຫຍື່ອຕຶກເບັດໃຫ້ແຂກຕຶກຟຣີເນາະ. ແຕ່ລະກິດຈະກຳເຮົາກໍຈະມີຫຼາກຫຼາຍຢ່າງ ຈະມີຊ່ວງນ້ຳຂຶ້ນ ກໍຈະມີລ່ອງເຮືອເບິ່ງຕາເວັນຂຶ້ນ ລ່ອງເຮືອກິນບາບີຄິວ 2 ຊົ່ວໂມງ ກິນບາບີຄິວ 2 ຊົ່ວໂມງ ແລ້ວກໍເບິ່ງຕາເວັນຕົກ. ແບບມື້ວານນີ້ເນາະ. ຊ່ວງນ້ຳຂຶ້ນກໍມີເຈັດສະກີອີກເນາະ. ກິດຈະກຳທາງນ້ຳກໍຈະມີເຮືອຖີບ ເຮືອພາຍ ເຮືອກາຍັກ ເຮືອຢືນພາຍ. Oh, so they have jet ski when the water rise. ຊິລົງໄປທາງພຸ້ນບໍ່ເລີຍ? ໄປເບິ່ງຫາດຊາຍບ່ອນຈັດກິດຈະກຳ. ມື້ຄືນກໍໄດ້ຖ່າຍຮູບແລ້ວ. ແມ່ນ. ໂອ້ ໝາກສີດາພຸ້ນນະ. You see that fruit? ເກັບກິນກັນ. ສຸກແລ້ວ. ສຸກແລ້ວເນາະ. ມັນຕົກ ມັນຈົນຕົກເລີຍ. ສຸກແລ້ວ. Yeah, so you get all kind of fruit. ສ່ວນຫຼາຍກໍຈະເປັນພວກອັນທີ່ວ່າເຮົາຈັດ ຄືພວກ corporate ເຂົາເຈົ້າມາຈັດອັນກິດຈະກຳ ສ່ວນຫຼາຍເຂົາຈະມີແບບ team building ເນາະ ເປັນ activity ຂອງເຂົາເຈົ້າ ເຂົາກໍຈະມາຈັດຢູ່ແຖວນີ້ ຫຼືວ່າແຖວນັ້ນ. ແລ້ວໂຕນັ້ນເຮົາກໍຈະມີສະໜາມເປຕັງ ແລ້ວກໍບ່ອນຈັດ ສ່ວນຫຼາຍຈະເປັນບາບີຄິວຕອນກາງຄືນ. ແມ່ນ. ອໍ ມີແຕ່ກາງຄືນນະເນາະ ບາບີຄິວ. ແມ່ນ ສ່ວນຫຼາຍຄູ່ມື້ບໍ່ ຫຼືແບບເປັນມື້ແບບ ໂຕນີ້ແລ້ວແຕ່ແຂກຈອງ. ແຕ່ແຂກຈອງ. ແຕ່ປົກກະຕິຕາມແຜນເຮົາແມ່ນທຸກໆມື້ວັນເສົາ. ອໍ ວັນເສົາ. ແມ່ນ. So every Saturday. ຖ້າວ່າແຂກຈອງມື້ໃດກໍໄດ້ ສົມມຸດຫ້າຄົນຂຶ້ນໄປ ເຮົາກໍຈັດໃຫ້. ອໍ ເຮັດ reservation ບອກກ່ອນ ບອກລ່ວງໜ້າເນາະ. ແມ່ນ. Oh yeah, so tell ມັນຕ້ອງໄດ້ກຽມອຸປະກອນໃນການມາຈັດບາບີຄິວ ຍົກຈາກຮ້ານອາຫານມາຈັດຢູ່ພີ້. Yeah, so at night time barbecue, get the beautiful view over here. ລຸ່ມກໍຈະມີເຮືອສອງລຳທີ່ວ່າ ເຮືອສອງລຳ. ໂອ້ ຖ້າຄັນຢາກໄປເນາະ. ແມ່ນ. ລົງໄປ. ເຮືອສອງລຳ ອັນນີ້ເປັນກິດຈະກຳເນາະ ເປັນເຮືອຖີບ ເຮືອພາຍ ເຮືອກາຍັກ. ຄັນຢາກໄປສອງຕໍ່ສອງເນາະ ຄູ່ກັນເນາະ. ໄດ້. Like couple, you wanna go for a joy ride ເນາະ. ກໍຄັກຢູ່ ກັບເພື່ອນພວກນັ້ນກໍ ພວກ ຊ່ວງນີ້ village ເນາະ. ເຮືອຫາປາເຂົາເຈົ້າມາຈອດນີ້ ເພາະວ່າມັນເຂົ້າໃນບໍ່ໄດ້. ເຂົ້າໃນບໍ່ໄດ້. ແມ່ນ. ປົກກະຕິມັນສາມາດເຂົ້າໄປໃນໄດ້ ແຕ່ວ່ານ້ຳແຫ້ງເຂົ້າບໍ່ໄດ້ ເຂົາກໍເລີຍມາ ຈອດຢູ່ນີ້ກ່ອນ. ອໍ ແລ້ວກໍເຈັດສະກີເຮົາປຸກໄວ້ສອງລຳ. ໂອ້ jet ski, that's jet ski right there. ຖ້ານ້ຳຂຶ້ນມັນກໍ So I got two jet ski. ແມ່ນເນາະ ມາເຮັດເທັນຢູ່ຫັ້ນ. ອູ້ ຄັກເວີຍ ແບບລົມພັດແບບນີ້ກໍ ທຳມະຊາດດີ. ແມ່ນ ອູ້ຍ ມາຢູ່ກັບທຳມະຊາດເບິ່ງແນວນີ້. ກໍງາມ ພູຫຍັງກໍ ຄັນນ້ຳຂຶ້ນນີ້ແຮ່ງຊິງາມເລີຍເນາະ. ແມ່ນ ແລ້ວກັບມາອີກ ເດືອນ 9 ຊິກັບມາອີກຢູ່. ແມ່ນ ເດືອນ 9 ເດືອນ 10 ເດີ. ຊິຕິດຕໍ່ເຈົ້າດອກ. ໄປເບິ່ງຮ້ານອາຫານ. ນະ ໄປເບິ່ງຮ້ານອາຫານ. Let's go check the restaurant over here out. ແບບ restaurant ມັນເປັນ package ຈັ່ງໃດຫັ້ນນະ ແບບ ໂຕ ສ່ວນຫຼາຍ ຄັນວ່າເປັນບໍລິສັດທົວ ແບບເປັນ travel agency ເນາະ ເຂົາເຈົ້າຈະຈອງແບບເປັນ ຈະມີສອງປະເພດ ກໍຄື ລາວ set menu ຫຼື Western set menu ເນາະ. ຄັນລາວ set menu ຕອນສວຍນີ້ 10 ໂດລາຕໍ່ຄົນເນາະ. ຄັນວ່າຕອນແລງລະ 12 ໂດລາ. ຄັນວ່າໂຕ Western ນີ້ ຕອນແລງນີ້ 12 ໂດລາ ແລ້ວກະອັນ ຕອນສວຍ 12 ໂດລາ ຕອນແລງ 14 ໂດລາ ສຳລັບ Western. ສ່ວນຫຼາຍຈະເປັນແຂກບໍລິສັດທົວ travel agency ເຂົາເຈົ້າຈະໄປຈອງ. ອໍ ເຂົາຈອງແບບນີ້ນະ. ຈອງຫ້ອງ ແລ້ວກໍຈອງອາຫານພ້ອມ. ອໍ ແບບຫ້ອງເຊົ່າມັນມາກັບ breakfast ບໍ່? ຄັນຄົນແບບເຮົາມາເຊົ່າ. ແມ່ນລະ ລາຄາຫ້ອງທີ່ວ່າແຈ້ງໄປຫັ້ນແມ່ນຈະລວມອາຫານເຊົ້າ ສຳລັບສອງຄົນ. ອໍ ສຳລັບສອງຄົນ. ແມ່ນ. ແລ້ວຊ່ວງ low ຊ່ວງນີ້ເນາະ ຄັນຖ້າວ່າລູກຄ້າຈອງແມ່ນຈະລວມກິດຈະກຳທີ່ວ່າບໍ່ໄດ້ໃຊ້ເຄື່ອງຈັກ ກໍຄືເຮືອຖີບ ເຮືອພາຍ ເຮືອກາຍັກ. ອໍ ໂຕນັ້ນມັນສາມາດຫຼິ້ນຟຣີໃນຊ່ວງເດືອນ 4 ຫາເດືອນ 9. ເດືອນ 4 ຫາເດືອນ 9 that's a low season. ບັດເດືອນ 9 ຫາເດືອນ 4 ເນາະ ເດືອນ 9 ເດືອນ 10 ເດືອນ 10 ຫາ ເດືອນ 10 ຫາເດືອນ 5 ເນາະ. ແມ່ນ. So that's the high season. ໄດ້ຍ່າງຫຼາຍ ເມື່ອຍ ເອັກເຊີໄຊໄດ້ນີ້ນະ ເຫື່ອແຕກໄດ້ນີ້ນະ. Some good workout right now we did. Right on 10,000 steps. Yeah. So this the restaurant right here, you know. ຕົວນີ້ກໍຈະເປັນຮ້ານອາຫານຂອງເຮົາເນາະ ຕົວນີ້ເຮົາກໍຫາຣີໂນເວດປີກາຍ ຄືວ່າຮ້ານອາຫານນີ້ຮອງຮັບໄດ້ປະມານ 70 ຄົນ. 70 ຄົນ. ຊຸມມື້ຈະເປີດຢູ່ເວລາ 7 ໂມງເຊົ້າຮອດ 10 ໂມງແລງ ສັ່ງອາຫານບໍ່ເກີນ 9 ໂມງເຄິ່ງ. ຖືວ່າລູກຄ້າສາມາດສັ່ງມາກິນເຂົ້າຢູ່ນີ້ໄດ້ ຫຼືວ່າສັ່ງໄປກິນຢູ່ຫ້ອງກໍໄດ້ ເຮົາກໍຈະມີຮູມເຊີວິສບໍລິການຢູ່ໃນຫ້ອງ. ອໍ so ອັນນີ້ຈະເປັນໂຊນບາ ບາ ມີເຫຼົ້າ ມີ ເຫຼົ້າ ຄັອກເທວ everything, cocktail, like a bar. ໂຊນເທິງຈະເປັນ ໂຊນນີ້ປົກກະຕິຄັນຖ້າວ່າເຮົາມີ 10 ຫ້ອງຂຶ້ນໄປ ຄົນຫຼາຍເນາະ ເຮົາຈະຈັດເປັນບຸບເຟຍາວເນາະ ແລະຄັນຖ້າວ່າຄົນໜ້ອຍ ເຮົາຈະຈັດເປັນບຸບເຟນ້ອຍ ແລ້ວກະສັ່ງເອົາເລື້ອຍໆ ຈະເປັນອາລາຄາດ ຖືວ່າແບບສັ່ງແບບບໍ່ມີລິມິດເລີຍເນາະ. ອີ່ຫຍັງເອົາເລີຍ ອໍ eat all you can eat. ໂຕນີ້ເຂົາຍັງເຮັດຢູ່ໃດເນາະ ຍັງ ແມ່ນ ຍັງສ້າງຢູ່ ໂຕກຳລັງປັບປຸງ ໂຕສອງຫ້ອງຂ້າງໜ້າຈະເປັນຫ້ອງສະວີດເນາະ ສະວີດ ແລ້ວໂຕທີ່ເຫຼືອນີ້ຈະເປັນຫ້ອງຊູເພີເຣຍ ຊູເພີເຣຍ ກະແຜນໂຊນນີ້ມັນຈະໃຫ້ແລ້ວປະມານເດືອນໜ້າເນາະ. ຄັນແລ້ວປຶບ ແລ້ວກໍຊິຫຍັບໄປອີກເຟສທີສາມ ແລ້ວກໍຊິໃຫ້ມັນແລ້ວກ່ອນເດືອນ 10 ກ່ອນໄຮຊີຊັນ. ອໍ ແຕ່ລະຫ້ອງຈະເປັນຫ້ອງໃໝ່ ຄ້າຍໆຄືໂຕຫ້ອງດີລັກເຮົາໄປເບິ່ງ ແຕ່ວ່າຂະໜາດນ້ອຍກວ່າໜ້ອຍໜຶ່ງ. ຄືກັນແບບນັ້ນເລີຍ. ແມ່ນ. ອໍ ຊິຫຼາຍ ຊິມີຫຼາຍຂຶ້ນມາເນາະ. ໃຊ່ ໃຊ້ເວລາ 10 ປີ ຕ້ອງໄດ້ຣີໂນເວດປັບປຸງໃໝ່. ກໍ ໂອ້ ກໍງາມ ກໍມີຄວາມສຸກຫຼາຍແຫຼະ ຄົນມາຢູ່ແຖວນີ້ນະ. So ກະຫວັງວ່າສຳລັບແຕ່ລະຄົນເນາະ ຜູ້ໃດໄດ້ເບິ່ງຄລິບນີ້ ຄັນວ່າມີໂອກາດໄດ້ມາທ່ຽວລາວ ກະສາມາດຕິດຕໍ່ຫາທາງເບີຕິດຕໍ່ທີ່ວ່າຕາມນາມບັດທີ່ຝາກມາໃຫ້ເນາະ. ແມ່ນ. ມີຄວາມຍິນດີທີ່ວ່າຊິຕ້ອນຮັບໝົດທຸກຄົນ. ໂອ້ ຂອບໃຈຫຼາຍເດີ ທີ່ມາທົວພວກເຮົາແບບນີ້ ແລ້ວກະໃຫ້ພໍ່ແມ່ພີ່ນ້ອງມີຢູ່ເມກາເບິ່ງ ແລ້ວກະ ໂອ້ ຄືຂ້ອຍກໍຍັງມັກເລີຍນະ. ແຮ່ງຊິມາທ່ຽວວັງວຽງນີ້ ຕ້ອງໄດ້ລົງມາແຖວນີ້ແຫຼະ. ຄົນວຽງຈັນກັບພວກອັນເອັກສະແພັດເນາະ ຄົນຕ່າງປະເທດທີ່ວ່າມາເຮັດວຽກຢູ່ລາວ ເຂົາເຈົ້າກໍມານີ້ຕະຫຼອດ ເພາະວ່າຂີ່ລົດມາແຕ່ວຽງຈັນກໍຊົ່ວໂມງປາຍ 2 ຊົ່ວໂມງ. ແມ່ນ ເນາະ ກໍສ່ວນຫຼາຍເຂົາເຈົ້າຈະມາຊ່ວງທ້າຍອາທິດ ຫຼືວ່າວີກເອັນເນາະ ມາພັກຜ່ອນ ກໍຄື escape from the city. Yeah, escape, just like us, like what we doing right now, little escape from the city. Yeah. To release ເທື່ອເຮົາເຮັດວຽກຫຼາຍ we need this ເທື່ອພວກເຮົາ ມານີ້ກໍຄືແບບ ຢູ່ relax relax ເລີຍ ບໍ່ໃຫ້ຄິດຫຍັງຫຼາຍ ຢູ່ກັບທຳມະຊາດ. ທຳມະຊາດ yeah, talk to the nature. Yeah, ທຳມະຊາດ that's nature. Yeah, ຂອບຄຸນຫຼາຍໆເດີອ້າຍເດີ. ຂອບໃຈຫຼາຍໆເດີ ຫວັງວ່າຊິໄດ້ມີໂອກາດໄດ້ຕ້ອນຮັບທຸກຄົນເນາະ. ຂອບໃຈ ຂອບໃຈອ້າຍ ຊິຕິດຕໍ່ ຂ້ອຍຊິມາອີກແຫຼະ ເດືອນໄຮຊີຊັນນີ້ຂ້ອຍຊິມາ ຂ້ອຍມີນຳເບີເຈົ້າແຫຼະ ຂ້ອຍຊິມາ. Johnny, you gotta get ຂອບຄຸນເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ທີ່ຢຸດໄປກ່ອນ. Thanks everybody for following, like, comment, subscribe. Catch me in the next episode. Thanks.